ເຈົ້ານີ້ກໍເປັນຄອບຄົວໜຶ່ງເນາະ ທີ່ໄດ້ລ້ຽງໝູຈາກໂຄງການເພິ່ນ ໄດ້ມາແນະນຳ ໄດ້ເອົາພໍ່ພັນມາປະສົມພັນໝູລາດຂອງຂ້າພະເຈົ້ານີ້ລະ. ທີນີ້ກະຂ້າພະເຈົ້າໄດ້ຮັບປີໜຶ່ງກະປະມານ 8 ລ້ານກີບ ໄດ້ຮັບການຂາຍໝູ ຮັບຈາກການຂາຍໝູ. ກະການເລື່ອງອາຫານ ມີມັນກໍ ແລ້ວກະຮຳ ແລ້ວກະຜັກບົ້ງ ແລ້ວກະຜັກອີກອື່ນໆຫຼາຍຢ່າງມາປະສົມກັນ. ເລື່ອງຄອກ ເພິ່ນກະໃຫ້ຄວາມຊ່ວຍເຫຼືອ ເຮັດຄອກໜຶ່ງ 70 ພັນ.